ລິບນີ້ຈະພາໄປເບິ່ງຊື່ລາວຂຽນວ່າຈັ່ງໃດ ເນື່ອງຈາກວ່ານ້ຳມັນຂອງປະເທດໄທຍັງຈະສົ່ງໃຫ້ກັບປະເທດລາວເນາະທຸກຄົນເນາະ. ດຽວເຮົາຊິໄປເບິ່ງນຳກັນວ່າຊື່ປະເທດລາວຂຽນວ່າຈັ່ງໃດເນາະທຸກຄົນ. ດຽວຂ້ອຍຈະອ່ານເປັນພາສາລາວກ່ອນເນາະ. ຢືນຢັນຍັງຈະສົ່ງນ້ຳມັນໃຫ້ລາວ, ນາຍົກລັດຖະມົນຕີໄທແຈ້ງຍັງຈະສົ່ງນ້ຳມັນໃຫ້ລາວປົກກະຕິ ເນື່ອງຈາກຕ້ອງການນຳໃຊ້ໄຟຟ້າຈາກປະເທດລາວເນາະທຸກຄົນເນາະ ປະມານນີ້. ໃນວັນທີ 3 ມີນາ 2026 ທ່ານ ອະນຸທິນ ຊານວິລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ໄດ້ລາຍງານຕໍ່ສື່ມວນຊົນວ່າ ປະເທດໄທຍັງຕ້ອງສົ່ງນ້ຳມັນໃຫ້ກັບປະເທດລາວ ດ້ວຍຄວາມທີ່ເປັນບ້ານພີ່ເມືອງນ້ອງ, ເປັນປະເທດເພື່ອນບ້ານກັນ ແລະ ອີກຢ່າງປະເທດໄທກໍໄດ້ມີການນຳໃຊ້ໄຟຟ້າບາງສ່ວນຈາກປະເທດລາວເນາະພີ່ນ້ອງເນາະ ປະມານນີ້. ການສົ່ງນ້ຳມັນໃຫ້ປະເທດລາວເປັນສ່ວນທີ່ເຫຼືອຈາກປະລິມານນຳໃຊ້ໃນປະເທດໄທ. ເຮົາສາມາດກັ່ນຕອງພາຍໃນປະເທດ 170 ລ້ານລິດ ແລະ ນຳໃຊ້ໃນປະເທດພຽງແຕ່ 130 ລ້ານລິດນະພີ່ນ້ອງ. ທາງເຮົາສົ່ງໃຫ້ປະເທດລາວປະມານມື້ລະ 7 ລ້ານລິດເນາະທຸກຄົນເນາະ. ໂອ້ໂຫ ຖືວ່າ 7 ລ້ານລິດນີ້ມັນໜ້ອຍແຮງນະພີ່ນ້ອງເນາະ ມັນໜ້ອຍແຮງ. ສ່ວນທີ່ເຂົາສົ່ງມາໃຫ້ປະເທດລາວນະພີ່ນ້ອງເນາະ ມັນເປັນສ່ວນທີ່ເຂົາເຫຼືອໃຊ້ຈາກພາຍໃນປະເທດໄທແລ້ວເນາະ ກໍເລີຍສົ່ງໄປຂາຍໃຫ້ໃນປະເທດລາວ. ແຕ່ຂ້ອຍກໍເບິ່ງສື່ປະເທດໄທຢູ່ໄດ໋ ເຫັນເຂົາກໍບອກວ່າ ເອ ເປັນຫຍັງປະເທດ ອັນນັ້ນ ນ້ຳມັນປະເທດໄທຈຶ່ງຍັງຂຶ້ນເນາະ. ບາງພື້ນທີ່ກໍປະເທດໄທເຂົາກໍມີການຊື້ນ້ຳມັນ ມີການຕໍ່ຄິວຄ້າຍໆກັບປະເທດລາວເນາະ. ທີ່ເຫັນຂ່າວເຂົາແຊກັນນະພີ່ນ້ອງ ກໍຄືມີທັງລາວ ແລ້ວກໍພະມ້າ ແລ້ວກໍໄທເນາະ ແຖວແມ່ສາຍຫວາ ອີ່ຫຍັງປະມານນີ້ແຫຼະເນາະພີ່ນ້ອງເນາະ ທີ່ເຫັນເຂົາຕໍ່ຄິວໄປຊື້ນ້ຳມັນໄວ້ຫັ້ນນະ. ແຕ່ປັດຈຸບັນນີ້ໜ້າຈະກັບໄປເປັນປົກກະຕິແລ້ວ ຕອນນັ້ນກໍໜ້າຈະແຕກຕື່ນ ຢ້ານວ່າບໍ່ມີນ້ຳມັນໃຊ້ຫວາ ປະມານນີ້ຫວາເນາະພີ່ນ້ອງເນາະ. ກໍຄືຂ່າວລາວກໍພາດປະມານນີ້ເນາະພີ່ນ້ອງເນາະ. ບໍ່ຮູ້ວ່າພີ່ນ້ອງຝັ່ງໄທຟັງອອກບໍ່ເນາະ. ຄອມເມັນຄົນລາວກໍຊົມເຊີຍເນາະ ແຕ່ບາງຄົນກໍຍັງແບບວ່າ ບາງຄົນກໍຍັງແບບວ່າກັກຕຸນນ້ຳມັນອີ່ຫຍັງປະມານນີ້ນະທຸກຄົນນະ. ໂອ້ໂຫເນາະ ເຮົາກໍຈະເຫັນວ່າ ທັງໆທີ່ວ່າປະກາດອອກມາວ່າຫ້າມກັກຕຸນນ້ຳມັນ ຫ້າມຊື້ນ້ຳມັນເອົາໄປໄວ້ໄປຂາຍເນາະ ແຕ່ບາງຄົນເຂົາກໍຍັງໄປຊື້ໄວ້ເນາະ ຊື້ໃສ່ກະຕຸກໄວ້ຫຼາຍໆ ເພື່ອເອົາໄປຂາຍຕໍ່ເນາະ. ປະມານນີ້ເລີຍເນາະພີ່ນ້ອງເນາະ. ຄອມເມັນຄົນລາວກໍ ລາວໄທກໍເຂົ້າໃຈຄວາມຮັກແພງຄືກັນເນາະພີ່ນ້ອງເນາະ ປະມານນີ້. ຄອມເມັນຄົນລາວກໍສ່ວນຫຼາຍຈະຊົມເຊີຍ ແລະ ສ່ວນຫຼາຍກໍຈະ ອັນນັ້ນແມ່ນຫຍັງລະ ຈະຂອບໃຈ ແລະ ກໍຂອບຄຸນນັ້ນແຫຼະເນາະພີ່ນ້ອງເນາະ. ແລ້ວກໍຍັງມີຂ່າວອີກເດ້ພີ່ນ້ອງ ວ່ານ້ຳມັນນີ້ສົ່ງມາຈາກປະເທດຫວຽດນາມນະ ທາງຊຽງຂວາງພຸ້ນເນາະພີ່ນ້ອງເນາະ. ດຽວຂ້ອຍຈະພາໄປເບິ່ງເນາະພີ່ນ້ອງ. ຕອນນີ້ກໍມີທັງນ້ຳມັນທາງຫວຽດນາມທີ່ມາສົ່ງໃຫ້ກັບຄົນລາວອີກແດ່ ແລ້ວກໍທາງຕອນໃຕ້ເນາະ ບໍ່ວ່າຈະເປັນອີ່ຫຍັງ ສະຫວັນນະເຂດ ປາກເຊ ແຖວໆນີ້ນະ ແຖວໆວຽງຈັນອີ່ຫຍັງນີ້ນະ ໜ້າຈະນຳເຂົ້າຈາກປະເທດໄທນະພີ່ນ້ອງ. ແຕ່ສ່ວນພາກເໜືອຂອງປະເທດລາວ ຢ່າງເຊັ່ນຊຽງຂວາງນະພີ່ນ້ອງ ຂະບວນລົດນ້ຳມັນ 400,000 ລິດຈາກຫວຽດນາມ ກຳລັງລຳລຽງສູ່ຊຽງຂວາງ ຜ່ານດ່ານສາກົນນ້ຳກັ່ນ ຫ້ອງກວດສອບຄຸນນະພາບນ້ຳມັນເຊື້ອໄຟທົ່ວປະເທດ ກະຊວງອຸດສາຫະກຳ ແລະ ການຄ້າລາຍງານວ່າ ວັນທີ 4 ມີນາ 2026 ດ່ານສາກົນນ້ຳກັ່ນ ແຂວງຊຽງຂວາງ ລົດຂົນສົ່ງນ້ຳມັນເຊື້ອໄຟກຳລັງເຂົ້າ 12 ຄັນເນາະພີ່ນ້ອງເນາະ. ນ້ຳມັນກາຊວນປະມານ 420,000 ລິດເນາະ ຫຼືວ່າ 20 ລິດຫັ້ນແຫຼະ 420,000 ລິດ ປະມານນີ້ນະພີ່ນ້ອງເນາະ. ໂດຍບໍລິສັດເປໂຕລຽມຫວຽດນາມລາວ ເປໂຕລຽມ ເປໂຕຫວຽດນາມ ອອຍລາວຈຳກັດ ປະມານນີ້ນະພີ່ນ້ອງເນາະ. ຕອນນີ້ກໍຄືມີທັງນ້ຳມັນຈາກຝັ່ງໄທ ແລ້ວກໍນ້ຳມັນຈາກຫວຽດນາມນະພີ່ນ້ອງເນາະ ເຂົ້າໄປໃນປະເທດລາວນະພີ່ນ້ອງ. ກໍດຽວກໍຈະຂຶ້ນໄວ້ນີ້ເລີຍເນາະ. ປະມານນີ້ເນາະພີ່ນ້ອງເນາະ ກໍຄືໜ້າຈະບໍ່ຂາດແຄນແລ້ວເນາະພີ່ນ້ອງ ທັງໆທີ່ວ່າຄົນລາວກໍຍັງບໍ່ຄ່ອຍເຊື່ອນະ ທັງໆທີ່ວ່າທາງພາກລັດ ຫຼືວ່າກະຊວງອຸດສາຫະກຳຫັ້ນແຫຼະເນາະພີ່ນ້ອງເນາະ ເພິ່ນກໍແຈ້ງຂ່າວວ່ານ້ຳມັນມີພຽງພໍ ບໍ່ຕ້ອງຢ້ານວ່ານ້ຳມັນຊິໝົດ ແຕ່ວ່າຄົນລາວນີ້ນະ ຍັງແບບວ່າ ຍັງບໍ່ຢາກເຊື່ອໝັ້ນປານໃດເນາະພີ່ນ້ອງ ຍັງແບບວ່າ ອີ່ຫຍັງເອີ້ນວ່າ ຍັງຢາກຈະກັກຕຸນນະບາງຄົນນະ ຫຼືວ່າກັກຕຸນເອົາໄປຂາຍຕໍ່ ຫຼືວ່າຈັ່ງໃດກໍເຮົາກໍບໍ່ຮູ້ເນາະພີ່ນ້ອງເນາະ. ແຕ່ວ່າບາງຄົນນີ້ ໂອ້ໂຫ ຊື້ໃສ່ກະຖັງບັກໃຫຍ່ເນາະພີ່ນ້ອງເນາະ ເຊິ່ງມັນຜິດກົດໝາຍໄດ໋ເຮັດແບບນັ້ນ ແຕ່ວ່າກໍຍັງມີຄົນໄປຊື້ແບບນັ້ນຢູ່ເນາະພີ່ນ້ອງເນາະ ທັງໆທີ່ວ່າເພິ່ນໃຫ້ເຕີມປົກກະຕິເນາະ ເຕັມຖັງແລ້ວກໍເມືອ ແຕ່ບາງຄົນນີ້ເອົາກະຕຸກເອົາຫຍັງມາໃສ່ ໂອ້ໂຫ ຖືວ່າມັນຜິດກົດໝາຍເນາະພີ່ນ້ອງ ແຕ່ວ່າກໍຄືວ່າຫັ້ນແຫຼະເນາະ ຜິດກົດໝາຍ ແຕ່ກໍຍັງມີຄົນເອົາໄປເຮັດໄປຄືເກົ່າເນາະ ປະມານນີ້ເນາະພີ່ນ້ອງເນາະ. ກໍຄືນ້ຳມັນມີເຫຼືອເຟືອ ບໍ່ຕ້ອງຢ້ານນະທຸກຄົນ ບໍ່ຕ້ອງຢ້ານຕາຍເນາະ ມີທັງນ້ຳມັນຈາກຫວຽດນາມ ມີທັງນ້ຳມັນຈາກປະເທດໄທເນາະ ສ່ວນຫຼາຍນີ້ກໍຈະເປັນປະເທດໄທເນາະ ເພາະວ່າສົ່ງໃຫ້ປະມານ 7 ລ້ານລິດຕໍ່ມື້ເນາະ 7 ລ້ານລິດຕໍ່ມື້ນະ ຄົນລາວເຮົາກໍມີ 7 ລ້ານຄົນເນາະ ເພິ່ນກໍສົ່ງມາໃຫ້ຄົນລະລິດໄປເລີຍເນາະ ສຸດຍອດອີ່ຫຼີເນາະພີ່ນ້ອງເນາະ. ແລ້ວກໍມີທາງຫວຽດນາມອີກ ເພີ່ມອີກປະມານ 400,000 ລິດເນາະ ປະມານ 7,400,000 ລິດແລ້ວ ແຕ່ຄົນລາວສ່ວນຫຼາຍກໍບໍ່ໄດ້ໃຊ້ນ້ຳມັນທຸກຄົນເນາະ ບາງຄົນເຂົາກໍບໍ່ໄດ້ໃຊ້ນ້ຳມັນ ບໍ່ໄດ້ໃຊ້ລົດ ບໍ່ມີລົດ ບໍ່ມີຫຍັງແດ່ ແຕ່ເພິ່ນຄຳນວນໄວ້ແລ້ວວ່າ ຕ້ອງສົ່ງໃຫ້ໄດ້ຜູ້ລະລິດຕໍ່ມື້ນະ ກໍຖືວ່າດີເດ້ ຜູ້ລະລິດຕໍ່ມື້ 7 ລ້ານລິດ 7 ມື້ເນາະ ບໍ່ແມ່ນ 7 ລ້ານລິດ 7 ລ້ານລິດຕໍ່ມື້ເນາະພີ່ນ້ອງເນາະ ປະມານນີ້ ແລະ ມື້ໜຶ່ງກໍຄົນລາວເຮົາກໍຕ້ອງໃຊ້ຜູ້ລະລິດກໍພໍນະ ແຕ່ສ່ວນຫຼາຍແລ້ວຄົນລາວເຮົາກໍມີບາງສ່ວນທີ່ຍັງບໍ່ໄດ້ໃຊ້ ບາງສ່ວນກໍໃຊ້ເນາະພີ່ນ້ອງເນາະ ປະມານນີ້ເນາະ. ຄລິບນີ້ກໍຊິຈົບປະມານນີ້ເນາະພີ່ນ້ອງເນາະ ບໍ່ມີຫຍັງຫຼາຍເນາະ ຄລິບນີ້ກໍຈະມາເວົ້າກ່ຽວກັບນ້ຳມັນເນາະ ນ້ຳມັນເຊື້ອໄຟເນາະ. ໂອເຄເນາະພີ່ນ້ອງ ກາບຂອບອົກຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງ ບໍ່ວ່າກັນເນາະ ເວົ້າກຶກໆກັກໆກໍບໍ່ວ່າກັນຕິເນາະພີ່ນ້ອງເນາະ ປະມານນີ້ເນາະ ບໍ່ຮູ້ຊິເວົ້າຫຍັງຕໍ່ແລ້ວຕອນນີ້ ໂອເຄເນາະພີ່ນ້ອງເນາະ ບາຍບາຍ ກາບຂອບອົກຂອບໃຈທຸກໆຄົນເນາະ ຝາກກົດໄລກົດຕິດຕາມໃຫ້ແດ່ເນາະພີ່ນ້ອງເນາະ ບໍ່ວ່າຝັ່ງໄທຝັ່ງລາວ ຢູ່ໃສກໍຢ່າເນາະພີ່ນ້ອງເນາະ ກົດໄລກົດຕິດຕາມໃຫ້ຂ້ອຍແດ່ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະພີ່ນ້ອງເນາະ ບາຍບາຍ.